ທ່ານຜູ້ຊົມທີ່ເຄົາລົບ, ໄດ້ອີງຕາມຜົນຂອງກອງປະຊຸມວຽກງານໂຍທາທິການ ແລະ ຂົນສົ່ງໃນທົ່ວປະເທດໃນປີ 2025 ຫາ 2026 ໄດ້ເປີດເຜີຍໃຫ້ຮູ້ວ່າ ແຜນຜັງຕົວເມືອງຢູ່ໃນປະເທດລາວກວ່າ 70 ສ່ວນຮ້ອຍມີອາຍຸເກີນ 10 ປີແລ້ວ. ດັ່ງນັ້ນຈຶ່ງເຮັດໃຫ້ຕົວເມືອງມີການພັດທະນາບໍ່ເປັນລະບົບ, ສົ່ງຜົນກະທົບໃຫ້ການຄຸ້ມຄອງຕົວເມືອງມີຄວາມຫຍຸ້ງຍາກ. ເຊິ່ງຕາມກົດໝາຍແລ້ວ ຕ້ອງໄດ້ມີການປະເມີນເພື່ອເປັນການດັດແກ້ໃຫ້ແທດເໝາະກັບສະພາບຕົວຈິງຂອງເສດຖະກິດສັງຄົມໃນທຸກໆ 5 ປີ. ທີໜຶ່ງລະແມ່ນປັບປຸງສະໜາມ. ປະລິນຍາເອກ ບຸນຕາ ອ່ອນນາວົງ ຫົວໜ້າກົມເຄຫະ ແລະ ຜັງເມືອງ ກະຊວງໂຍທາທິການ ແລະ ຂົນສົ່ງ ໄດ້ຂຶ້ນນຳສະເໜີກ່ຽວກັບວຽກງານທີ່ພົ້ນເດັ່ນຂອງກົມເຄຫະ ແລະ ຜັງເມືອງ ຕໍ່ກອງປະຊຸມວຽກງານໂຍທາທິການ ແລະ ຂົນສົ່ງທົ່ວປະເທດ ໃນວັນທີ 5 ພຶດສະພາ 2026 ທີ່ຫໍປະຊຸມແຫ່ງຊາດ, ໂດຍທ່ານໄດ້ຮູ້ວ່າ ທົ່ວປະເທດມີ 148 ຕົວເມືອງ, ໃນນັ້ນມີຜັງເມືອງ 139 ເມືອງ ແລະ ແຜນຜັງຕົວເມືອງກວ່າ 70 ສ່ວນຮ້ອຍ ມີອາຍຸເກີນ 10 ປີ, ເຊິ່ງຕາມກົດໝາຍວ່າດ້ວຍຜັງເມືອງສະບັບປີ 2017 ມາດຕາ 39 ແຜນຜັງເມືອງຕ້ອງໄດ້ຮັບການທົບທວນ ແລະ ປະເມີນທຸກໆ 5 ປີ ເພື່ອດັດແກ້ໃຫ້ແທດເໝາະກັບສະພາບເສດຖະກິດສັງຄົມໃນແຕ່ລະໄລຍະ. ເຫັນວ່າຫຼາຍແຂວງຍັງຖືເບົາຕໍ່ວຽກງານວາງແຜນຜັງຕົວເມືອງ, ເຊິ່ງເປັນບ່ອນອີງ ແລະ ຫົວໃຈຂອງການພັດທະນາຕົວເມືອງ, ເຊິ່ງພາໃຫ້ຕົວເມືອງພັດທະນາແບບບໍ່ເປັນລະບົບ, ເຮັດໃຫ້ການຄຸ້ມຄອງຕົວເມືອງມີຄວາມຫຍຸ້ງຍາກ. ແລະ ຕາມກົດໝາຍວ່າດ້ວຍຜັງເມືອງມາດຕາທີ 39 ໄດ້ກຳນົດໄວ້ວ່າ ແຜນຜັງຕົວເມືອງນີ້ຕ້ອງໄດ້ມີການທົບທວນປະເມີນຄືນທຸກໆ 5 ປີ ເພື່ອປັບປຸງ ເພາະວ່າຖ້າເຮົາບໍ່ປັບປຸງ ມັນກໍບໍ່ທັນກັບການພັດທະນາ ແລະ ສະພາບເສດຖະກິດສັງຄົມຕ່າງໆນັ້ນ. ເຊິ່ງໃນ 148 ຕົວເມືອງນີ້ ພວກເຮົາເຫັນວ່າ ພວກເຮົາມີແຕ່ 139 ຕົວເມືອງທີ່ມີຂໍ້ມູນຜັງເມືອງ ແລະ ເຫຼືອຫັ້ນແມ່ນເກືອບ 70 ເປີເຊັນ ແມ່ນອາຍຸຂອງຜັງເມືອງນັ້ນມັນເກີນ 10 ປີ. ມີແຕ່ 10 ເມືອງທີ່ມີອາຍຸ 1 ຫາ 5 ປີ. ສະນັ້ນເຫັນວ່າແຜນຜັງຕົວເມືອງຢູ່ໃນ ສປປ ລາວ ຂອງເຮົາທັງໝົດນີ້ແມ່ນເອີ້ນວ່າເກົ່າ ເກົ່າແຮງເນາະ, ບໍ່ທັນກັບສະພາບການພັດທະນາ ຄວາມຮຽກຮ້ອງຕ້ອງການໃນປັດຈຸບັນ. ອັນນີ້ກໍເປັນວຽກງານໜຶ່ງທີ່ພວກເຮົາຈຳເປັນຕ້ອງໄດ້ເລັ່ງເນາະ ປັບປຸງ. ສຳລັບການປັບປຸງຜັງເມືອງນີ້ແມ່ນພວກເຮົາຕ້ອງໄດ້ປະເມີນຄືນ ສະພາບຕົວເມືອງທີ່ມີຢູ່ສີ່ຂໍ້ມູນນີ້. ອັນທີໜຶ່ງແມ່ນປະເມີນທາງດ້ານເສດຖະກິດສັງຄົມ, ທີສອງແມ່ນແຜນຜັງຕົວເມືອງ, ການນຳໃຊ້ທີ່ດິນຕ່າງໆ, ການປຸກສ້າງ, ທີສາມແມ່ນການຈັດຕັ້ງປະຕິບັດແຜນຜັງແນວໃດເນາະ, ອັນທີສີ່ແມ່ນການລົງທຶນໃສ່ໂຄງລ່າງພື້ນຖານຂອງຕົວເມືອງມັນມີແນວໃດແດ່. ໃນປີ 2025 ຫາ 2026 ກົມເຄຫະ ແລະ ຜັງເມືອງ ໄດ້ເປັນເຈົ້າການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງພາຍໃນ ແລະ ສາກົນ, ປະຕິບັດໜ້າທີ່ຄຸ້ມຄອງມະຫາພາກ ຕາມພາລະບົດບາດໃນວຽກງານພັດທະນາຕົວເມືອງທົ່ວປະເທດ, ເປັນຕົ້ນ ໄດ້ປັບປຸງນິຕິກຳການວາງແຜນຜັງເມືອງ ແລະ ຄູ່ມືການວາງແຜນຜັງເມືອງ, ຄາດຄະເນສຳເລັດໃນປີ 2026. ຍາດແຍ່ງການຊ່ວຍເຫຼືອສະໜັບສະໜູນຈາກຄູ່ຮ່ວມພັດທະນາແຜນຜັງເມືອງກັບປະເທດອື່ນໆ, ເນື່ອງຈາກຜັງເມືອງເປັນໝາກຫົວໃຈຫຼັກ, ໄດ້ລິເລີ່ມການຈັດຕັ້ງປະຕິບັດໂຄງການຄຸ້ມຄອງມົນລະພິດ ແລະ ສິ່ງເສດເຫຼືອ 2025 ຫາ 2031 ທີ່ໄດ້ຮັບການສະໜັບສະໜູນທຶນກູ້ຢືມ ແລະ ຊ່ວຍເຫຼືອລ້າຈາກທະນາຄານໂລກ, ມູນຄ່າທັງໝົດ 37.85 ລ້ານໂດລາສະຫະລັດ. ທີໜຶ່ງລະແມ່ນປັບປຸງສະໜາມກຳຈັດຂີ້ເຫຍື້ອ, ເຊິ່ງປັດຈຸບັນນີ້ກໍເປັນບັນຫາເອີ້ນວ່າເຄັ່ງຮ້ອນໃນທຸກແຂວງທຸກເມືອງນັ້ນເນາະ. ສະໜາມຂີ້ເຫຍື້ອທີ່ພວກເຮົາເຮັດ ມັນ ພວກເຮົານຳໃຊ້ນະບໍ່ຖືກລັກສະນະ ບໍ່ຖືກເຕັກນິກ. ຫຼາຍແຂວງນີ້ພວກເຮົາອອກແບບ 20 ປີ 25 ປີ ແຕ່ວ່າ 3 ປີ 5 ປີນີ້ຖືວ່າເຕັມແລ້ວເນາະ. ສະນັ້ນ ບໍ່ແມ່ນສະໜາມຂີ້ເຫຍື້ອ ເຮົາອອກແບບແລ້ວໄປເກັບຂີ້ເຫຍື້ອໄປຖິ້ມລ້າໆ. ໃນຕໍ່ໜ້ານີ້ຄືວ່າເຮົາຕ້ອງໄດ້ບໍລິຫານຈັດການໃນເລື່ອງຂີ້ເຫຍື້ອ ຄັດແຍກແນວໃດ ເກັບມ້ຽນແນວໃດ ໝູນວຽນຄືນແນວໃດ. ໂຄງການທີສອງແມ່ນເລື່ອງ ເນື່ອງຈາກວ່າດຽວນີ້ມີສະພາບການປ່ຽນແປງດິນຟ້າອາກາດ ແລະກະໄພພິບັດຕ່າງໆນີ້ ການປັບປຸງການຄຸ້ມຄອງຕົວເມືອງນີ້ ເຮົາຕ້ອງມີຄວາມທົນທານ ແລະ ຍືນຍົງ ເຊິ່ງເອດີບີກໍຊ່ວຍເຮົາສຶກສາໃໝ່ແມ່ນສອງແຂວງເນາະ ຫຼວງນ້ຳທາ ອຸດົມໄຊ ເຊິ່ງອົງປະກອບຂອງໂຄງລ່າງພື້ນຖານຕົວເມືອງນີ້ມັນມີຫຼາຍອັນເນາະ ບໍ່ແມ່ນວ່າກົມເຄຫະຜັງເມືອງຊິເບິ່ງແຕ່ເລື່ອງປຸກເຮືອນຢ່າງດຽວ ຜັງເມືອງຢ່າງດຽວ ເຊິ່ງໄລຍະຜ່ານມານີ້ຢູ່ຄຳມ່ວນ ບໍລິຄຳໄຊ ພວກເຮົາເຮັດຕ້ານເຈື່ອນເສັ້ນທາງໃນຕົວເມືອງ ສະໜາມຂີ້ເຫຍື້ອ ຮ່ອງລະບາຍນ້ຳ ນ້ຳປະປາອື່ນ ທີ່ຢູ່ໃນເມືອງ ລວມທັງການຈອດລົດ ການຂົນສົ່ງຕ່າງໆ ກໍແມ່ນວຽກລວມຂອງຂະແໜງຄຸ້ມຄອງຕົວເມືອງ. ຈາກການນຳສະເໜີຂອງປະລິນຍາເອກ ບຸນຕາ ອ່ອນນາວົງ ຫົວໜ້າກົມເຄຫະ ແລະ ຜັງເມືອງ ກະຊວງໂຍທາທິການ ແລະ ຂົນສົ່ງ ໄດ້ລະບຸສິ່ງທ້າທາຍສຳຄັນ ແລະ ວິທີແກ້ໄຂທີ່ວາງໄວ້ສຳລັບວຽກງານເຄຫະ ແລະ ຜັງເມືອງ ໃນໄລຍະປີ 2025 ຫາ 2026 ຄື ສິ່ງທ້າທາຍທີ່ສຳຄັນແມ່ນງົບປະມານທີ່ຈຳກັດ, ຈຳນວນບຸກຄະລາກອນທີ່ຈຳກັດ ແລະ ຄວາມຮູ້ຄວາມສາມາດຍັງບໍ່ທັນພຽງພໍ, ການຮ່ວມມືຂອງປະຊາຊົນ ແລະ ພາກເອກະຊົນຍັງບໍ່ທັນກວ້າງຂວາງ, ການສ້າງນິຕິກຳຍັງບໍ່ທັນກັບສະພາບການປ່ຽນແປງທີ່ວ່ອງໄວ ແລະ ການບັງຄັບໃຊ້ກົດໝາຍຍັງບໍ່ທັນເຂັ້ມງວດ. ສ່ວນວິທີແກ້ໄຂທີ່ວາງໄວ້ແມ່ນສ້າງກົນໄກເພື່ອເປີດໂອກາດໃຫ້ພາກເອກະຊົນ ແລະ ປະຊາຊົນໄດ້ມີສ່ວນຮ່ວມຫຼາຍຂຶ້ນ, ສົ່ງເສີມການຫັນເປັນທັນສະໄໝ, ການນຳໃຊ້ປັນຍາປະດິດເຂົ້າໃນການເຮັດວຽກ, ຍາດແຍ່ງການຊ່ວຍເຫຼືອ ແລະ ຈັດລຽງບຸລິມະສິດວຽກຢ່າງມີຈຸດສຸມ, ສົ່ງເສີມການນຳໃຊ້ລະບົບທີ່ທັນສະໄໝໃນການຕິດຕາມການຈັດຕັ້ງປະຕິບັດລະບຽບກົດໝາຍ.